ພຽງແຕ່ເຮົາຕັ້ງໃຈ ໃສ່ໃຈ ລວມເຂົ້າໄວ້ດ້ວຍໃຈທັງໝົດ ແລ້ວກໍງ່ຽງຫູລົງຟັງທຳ. ສະໄໝນັ້ນນິວອນທັງຫ້າ ເຊິ່ງເປັນອະກຸສົນທີ່ແທ້ຈິງກໍຈະບໍ່ມີ. ສະໄໝນັ້ນໂພດຊົງທັງເຈັດເປັນທຳເຄື່ອງຕັດສະຮູ້ ກໍຈະເຖິງຄວາມຈະເລີນບໍລິບູນ. ພຽງແຕ່ເຮົາຕັ້ງໃຈ ໃສ່ໃຈລວມເຂົ້າໄວ້ດ້ວຍໃຈທັງໝົດ ແລ້ວກໍງ່ຽງຫູລົງຟັງເທົ່ານັ້ນ. ສຳລັບຫົວຂໍ້ທຳມະໃນວັນນີ້ກໍຈະເອົາກ່ຽວກັບເລື່ອງຂອງຄົນຈົນເຂັນໃຈໃຫ້ຊັບສົມບັດ. ຖ້າຈະກ່າວເຖິງຄົນຈົນ, ຄຳວ່າຈົນນີ້ກໍຈະສະແດງອອກໃຫ້ເຫັນເຖິງຄວາມທີ່ມີຊັບສົມບັດໜ້ອຍ, ມີເຂົ້າ ແລະ ນ້ຳ, ມີອາຫານໜ້ອຍ, ມີຊີວິດທີ່ເປັນໄປລຳບາກ. ການຫາຢູ່ຫາກິນກໍຫາໄດ້ຍາກ, ເຄື່ອງນຸ່ງຫົ່ມກໍຫາໄດ້ຍາກ. ໃນຄວາມເປັນມະນຸດ, ສະກຸນຕ່ຳພຸດທະອົງກໍຈະກ່າວເຖິງສະກຸນຄົນຈັນທານ. ຖ້າເຮົາໄດ້ໄປອິນເດຍກໍຈະເຫັນຄົນຈັນທານ. ພຸດທະອົງກ່າວເຖິງສະກຸນຄົນຈັນທານ ຫຼື ສະກຸນຄົນຈັກສານ, ສະກຸນຊ່າງລົດ ຫຼື ສະກຸນຄົນເທຂີ້ເຫຍື້ອ. ອັນເປັນສະກຸນຄົນຈົນທີ່ມີເຂົ້າ ແລະ ນ້ຳ, ມີອາຫານໜ້ອຍ, ມີຊີວິດເປັນໄປລຳບາກ, ເຊິ່ງເປັນສະກຸນທີ່ຈະໄດ້ຂອງກິນ ແລະ ເຄື່ອງນຸ່ງຫົ່ມຝືດເຄືອງ. ໃນກາມະພົບ ກໍຄືພົບທີ່ເນື່ອງດ້ວຍກາມ. ໃນກາມະພົບ ຄະຕິຄືທາງໄປກໍຈະມີຢູ່ຫ້າທາງ. ໜຶ່ງ ສັດນະລົກ, ສອງ ກຳເນີດເດລັດສານ, ສາມ ເປດວິໄສ, ສີ່ ມະນຸດ, ຫ້າ ເທວະດາກາມະພົບ. ແຕ່ເວົ້າເຖິງຄວາມເປັນມະນຸດຕະກຸນຕ່ຳກະເໝືອນທີ່ກ່າວໄປ. ຄວາມຍາກຈົນນີ້ເປັນທຸກຂອງຄົນຜູ້ບໍລິໂພກກາມໃນໂລກ. ກາມະພົບເປັນພົບທີ່ບໍລິໂພກກາມ. ແລ້ວຄວາມຍາກຈົນນີ້ກໍເປັນທຸກຂອງຄົນຜູ້ບໍລິໂພກກາມໃນໂລກ. ຖ້າເຮົາເປັນຄົນຍາກຈົນເສຍແລ້ວ, ການທີ່ເຮົາຈະບໍລິໂພກຮູບງາມໆ, ສຽງມ່ວນໆ, ກິ່ນຫອມໆ, ລົດແຊບໆ, ສຳຜັດທາງຜິວກາຍທີ່ມັນນຸ້ມນວນ, ແຕ່ລະຢ່າງລ້ວນແຕ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈກໍຈະຍາກ, ເພາະຄວາມທີ່ເປັນຄົນຍາກຈົນ ຫຼື ເອີ້ນວ່າເປັນຄົນບໍ່ຄ່ອຍມີຊັບສົມບັດ ຫຼື ເອີ້ນວ່າຄົນຈົນເຂັນໃຈໄຮ້ຊັບສົມບັດ. ການທີ່ເປັນຄົນຍາກຈົນນີ້ກະເພາະກຳແມ່ນບໍ່? ສັດໂລກກໍຈະເປັນໄປຕາມກຳ. ສັດທັງຫຼາຍມີກຳເປັນກຳເນີດ, ມີກຳເປັນເຜົ່າພັນ, ມີກຳເປັນທີ່ເພິ່ງອາໄສ, ກະທຳກຳອັນໃດໄວ້ດີກໍຕາມ, ຊົ່ວກໍຕາມ, ຈະເປັນຜູ້ຮັບຜົນຂອງກຳນັ້ນ. ການທີ່ມະນຸດທັງຫຼາຍເກີດມາເປັນຄົນຍາກຈົນ, ເປັນຄົນເກີດໃນສະກຸນຕ່ຳ ກໍລ້ວນເປັນຜົນມາຈາກການກະທຳ. ໃນການກ່ອນອາດຈະບໍ່ເຄີຍໃຫ້ທານ, ບໍ່ເຄີຍຮັກສາສິນ, ພໍມາເກີດເປັນມະນຸດໃນພົບຊາດປັດຈຸບັນກໍຈຶ່ງເກີດໃນສະກຸນຕ່ຳ, ເປັນຄົນຍາກຈົນ. ແລ້ວຄວາມຍາກຈົນກໍເປັນທຸກຂອງຄົນຜູ້ບໍລິໂພກກາມໃນໂລກ. ເມື່ອຍາກຈົນແລ້ວແຕ່ມີຄວາມທະຍານຢາກທີ່ຫຼາຍ, ຕົວເອງເປັນຄົນຈົນ ໄປເຫັນຄົນເຂົາມີເຮືອນທີ່ງາມ, ເກີດຕັນຫາຢາກໄດ້, ໄປເຫັນລົດເຂົາຂີ່ງາມໆ, ເກີດຕັນຫາຢາກໄດ້, ໄປ ແຕ່ດ້ວຍຄວາມທີ່ຕົນເອງເປັນຄົນຍາກຈົນ ກໍເລີຍຕ້ອງກູ້ໜີ້ນະ. ຄົນຈົນເຂັນໃຈໄຮ້ຊັບສົມບັດຍ່ອມກູ້ໜີ້, ກູ້ໜີ້ມາເພື່ອທີ່ຈະບໍລິໂພກ ເພື່ອໃຫ້ຊີວິດເປັນໄປ. ການກູ້ໜີ້ນັ້ນເປັນທຸກຂອງຄົນບໍລິໂພກກາມໃນໂລກ. ເນຍ ການກູ້ໜີ້ເນຍເປັນທຸກນະ ຍາດໂຍມ. ເປັນຫຍັງຈຶ່ງວ່າເປັນທຸກ? ຄົນຈົນເຂັນໃຈໄຮ້ຊັບສົມບັດ ກູ້ໜີ້ແລ້ວຕ້ອງໃຊ້ດອກເບ້ຍ. ການຕ້ອງໃຊ້ດອກເບ້ຍນັ້ນເປັນສຸກຫຼືເປັນທຸກ? ເປັນທຸກ. ການຕ້ອງໃຊ້ດອກເບ້ຍນັ້ນເປັນທຸກຂອງຄົນບໍລິໂພກກາມໃນໂລກ. ຄົນຈົນເຂັນໃຈໄຮ້ຊັບສົມບັດ ກູ້ໜີ້ແລ້ວຕ້ອງໃຊ້ດອກເບ້ຍ. ບໍ່ສາມາດໃຊ້ດອກເບ້ຍຕາມເວລາ, ເຈົ້າໜີ້ກໍທວງ. ການຖືກທວງໜີ້ນັ້ນເປັນສຸກຫຼືເປັນທຸກ? ເປັນທຸກ. ການຖືກທວງໜີ້ນັ້ນເປັນທຸກຂອງຄົນບໍລິໂພກກາມໃນໂລກ. ຄົນຈົນເຂັນໃຈໄຮ້ຊັບສົມບັດ ຖືກທວງໜີ້ຢູ່, ບໍ່ສາມາດໃຊ້ໃຫ້, ເຈົ້າໜີ້ກໍຕິດຕາມ. ເມື່ອເຂົາທວງຫຼາຍຄັ້ງຫຼາຍຄາວແລ້ວ ເຮົາບໍ່ສາມາດໃຊ້ໃຫ້ເຂົາ, ເຂົາເລີ່ມຈະຕິດຕາມ. ການຖືກຕິດຕາມນັ້ນເປັນທຸກຂອງຄົນບໍລິໂພກກາມໃນໂລກ. ຄົນຈົນເຂັນໃຈໄຮ້ຊັບສົມບັດ ຖືກຕິດຕາມຢູ່, ບໍ່ສາມາດໃຊ້ໃຫ້. ເຂົາມາຕິດຕາມ ແລະ ກະຍັງບໍ່ສາມາດໃຊ້ໃຫ້ເຂົາໄດ້, ເຈົ້າໜີ້ຍ່ອມຈັບກຸມ. ການຖືກຈັບກຸມນັ້ນເປັນທຸກຂອງຄົນບໍລິໂພກກາມໃນໂລກ. ຄວາມຍາກຈົນກໍດີ, ການກູ້ໜີ້ກໍດີ, ການໃຊ້ດອກເບ້ຍກໍດີ, ການຖືກຕິດຕາມກໍດີ, ການຖືກຈັບກຸມກໍດີ, ທັງໝົດນີ້ເປັນທຸກຂອງຄົນບໍລິໂພກກາມໃນໂລກ. ທີ່ກ່າວມາທັງໝົດນີ້ເປັນທຸກຂອງຄົນຜູ້ບໍລິໂພກກາມໃນໂລກ. ເຫັນບໍ່? ການມີໜີ້ນີ້ເປັນທຸກແມ່ນບໍ່? ເປັນທຸກ. ພິກຂຸທັງຫຼາຍ, ເຊັ່ນໃດກໍເຊັ່ນນັ້ນ, ຄວາມບໍ່ມີສັດທາ, ຄວາມບໍ່ມີຫິລິ, ຄວາມບໍ່ມີໂອດຕັບປະ, ຄວາມບໍ່ມີວິລິຍະ, ຄວາມບໍ່ມີປັນຍາ ໃນກຸສົນທຳມີຢູ່ແກ່ຜູ້ໃດ, ເຮົາກ່າວບຸກຄົນຜູ້ນັ້ນວ່າເປັນຄົນຈົນເຂັນໃຈໄຮ້ຊັບສົມບັດໃນອະລິຍະວິໄນ. ການທີ່ເຮົາບໍ່ມີເງິນບໍ່ມີຄຳນັ້ນເປັນຄົນຈົນເຂັນໃຈໄຮ້ຊັບສົມບັດທາງໂລກ. ແຕ່ການທີ່ບໍ່ມີສັດທາຄືຄວາມເຊື່ອ, ບໍ່ມີຫິລິຄືຄວາມລະອາຍຕໍ່ບາບ, ບໍ່ມີໂອດຕັບປະຄືຄວາມຢ້ານກົວຕໍ່ບາບ, ບໍ່ມີວິລິຍະຄືຄວາມພຽນ ໃນການທີ່ຈະລະບາບອະກຸສົນ, ໃນການທີ່ຈະຈະເລີນກຸສົນ. ຄວາມບໍ່ມີປັນຍາຄືຄວາມຮອບຮູ້ໃນກຸສົນທຳມີຢູ່ແກ່ຜູ້ໃດ, ເຮົາກ່າວບຸກຄົນຜູ້ນັ້ນວ່າເປັນຄົນຈົນເຂັນໃຈໄຮ້ຊັບສົມບັດໃນອະລິຍະວິໄນ. ຄົນຈົນຊະນິດນັ້ນເມື່ອບໍ່ມີສັດທາ, ເມື່ອບໍ່ມີຫິລິ, ເມື່ອບໍ່ມີໂອດຕັບປະ, ເມື່ອບໍ່ມີວິລິຍະ, ເມື່ອບໍ່ມີປັນຍາໃນກຸສົນທຳທັງຫຼາຍ, ເຂົາຍ່ອມປະພຶດກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ. ເຫັນບໍ່? ເມື່ອບໍ່ມີສັດທາ, ເມື່ອບໍ່ມີຫິລິ, ເມື່ອບໍ່ມີໂອດຕັບປະ, ເມື່ອບໍ່ມີວິລິຍະ, ເມື່ອບໍ່ມີປັນຍາໃນກຸສົນທຳ, ກໍຈະເປັນເຫດໃຫ້ເຂົາປະພຶດກາຍທຸດຈະລິດ ຫຼື ກາຍບໍ່ຖືກຕ້ອງ, ປະພຶດວະຈີທຸດຈະລິດ ຫຼື ປະພຶດວາຈາບໍ່ຖືກຕ້ອງ, ປະພຶດມະໂນທຸດຈະລິດ ຫຼື ປະພຶດທາງໃຈບໍ່ຖືກຕ້ອງ. ກາຍທຸດຈະລິດມີຈັກຢ່າງ? ກາຍທຸດຈະລິດສາມຢ່າງ. ໜຶ່ງ ຂ້າສັດ, ສອງ ລັກຊັບ, ສາມ ປະພຶດຜິດໃນກາມ. ວະຈີທຸດຈະລິດມີຈັກຢ່າງ? ສີ່ຢ່າງ. ເວົ້າຕົວະ, ເວົ້າສໍ່ສຽດ, ເວົ້າຄຳຫຍາບ, ເວົ້າໂລເລ. ມະໂນທຸດຈະລິດມີຈັກຢ່າງ? ສາມຢ່າງ. ຄິດໂລບເພັ່ງເລັງອຸປະກອນແຫ່ງຊັບຂອງຜູ້ອື່ນ, ມີຈິດມີໃຈພະຍາບາດ, ມີຄວາມເຫັນຜິດ ຫຼື ເອີ້ນວ່າມິດສາທິດຖິ. ຜູ້ທີ່ເຂົາບໍ່ມີສັດທາ ຄືຄວາມເຊື່ອ, ຜູ້ທີ່ເຂົາບໍ່ມີຫິລິ ຄືຄວາມລະອາຍຕໍ່ບາບກຳ, ຜູ້ທີ່ເຂົາບໍ່ມີໂອດຕັບປະ ຄືຄວາມຢ້ານກົວຕໍ່ບາບ, ຜູ້ທີ່ເຂົາບໍ່ມີຄວາມພຽນໃນການທີ່ຈະລະບາບອະກຸສົນ, ໃນການທີ່ຈະຈະເລີນກຸສົນ, ຜູ້ທີ່ເຂົາບໍ່ມີປັນຍາ ຄືຄວາມຮອບຮູ້ໃນກຸສົນທຳ, ເຂົາກໍຈະປະພຶດກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ. ເຮົາກ່າວການປະພຶດທຸດຈະລິດຂອງເຂົານີ້ວ່າເປັນການກູ້ໜີ້. ການທີ່ເຮົາປະພຶດທາງກາຍ, ທາງວາຈາ, ທາງໃຈທີ່ບໍ່ຖືກຕ້ອງ ເທົ່າກັບເຮົາກຳລັງກູ້ໜີ້. ເພື່ອຈະປົກປິດກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດຂອງເຂົາ, ເຂົາຕັ້ງຄວາມປາດຖະໜາລາມົກ, ປາດຖະໜາບໍ່ໃຫ້ຜູ້ໃດຮູ້ຈັກເຂົາ, ດຳລິບໍ່ໃຫ້ຜູ້ໃດຮູ້ຈັກເຂົາ, ເວົ້າຈາເພື່ອບໍ່ໃຫ້ຜູ້ໃດຮູ້ຈັກເຂົາ, ຂວນຂວາຍທຸກຢ່າງເພື່ອບໍ່ໃຫ້ຜູ້ໃດຮູ້ຈັກເຂົາ. ເຮົາກ່າວການປົກປິດຄວາມທຸດຈະລິດຢ່າງນີ້ຂອງເຂົາວ່າເປັນດອກເບ້ຍທີ່ເຂົາຕ້ອງໃຊ້. ເມື່ອເປັນຄົນຈົນເຂັນໃຈໃຫ້ຊັບສົມບັດໃນອະລິຍະວິໄນແລ້ວ, ກ່າວຄືເປັນຄົນທີ່ບໍ່ມີສັດທາ, ບໍ່ມີຫິລິ, ບໍ່ມີໂອດຕັບປະ, ບໍ່ມີວິລິຍະ, ບໍ່ມີປັນຍາໃນກຸສົນທຳທັງຫຼາຍ, ກໍເປັນເຫດໃຫ້ປະພຶດກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ. ການປະພຶດກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດ ເທົ່າກັບເປັນການກູ້ໜີ້. ແລ້ວການທີ່ຕ້ອງປົກປິດຄວາມບໍ່ດີທາງກາຍ, ທາງວາຈາ, ທາງໃຈຂອງເຂົາ ເພື່ອບໍ່ໃຫ້ຜູ້ໃດຮູ້ຈັກເຂົາ, ຂົນຂວາຍທຸກສິ່ງທຸກຢ່າງເພື່ອບໍ່ໃຫ້ຜູ້ໃດຮູ້ຈັກເຂົາ. ການປົກປິດຄວາມທຸດຈະລິດຢ່າງນີ້ຂອງເຂົາ ເທົ່າກັບເປັນດອກເບ້ຍທີ່ເຂົາຕ້ອງໃຊ້. ເພື່ອນພົມມະຈາລີຜູ້ມີສິນເປັນທີ່ຮັກ ພາກັນກ່າວເຖິງເຂົາຢ່າງນີ້ວ່າ, ທ່ານຜູ້ມີອາຍຸນີ້ທຳອັນໃດອັນໃດທຸດຈະລິດຢ່າງນີ້, ມີປົກກະຕິປະພຶດກະທຳອັນໃດອັນໃດທຸດຈະລິດຢ່າງນີ້. ເຮົາກ່າວການຖືກກ່າວຢ່າງນີ້ວ່າເປັນການຖືກທວງໜີ້. ເພື່ອນຜູ້ປະພຶດພົມມະຈັນທີ່ມີສິນເປັນທີ່ຮັກກໍຈະກ່າວປາລົບຕໍ່ເຂົາວ່າ, ເອະ ທ່ານກະທຳອັນໃດອັນໃດທີ່ທຸດຈະລິດ ຫຼື ບໍ່ຖືກຕ້ອງ ຫຼື ບໍ່ສະອາດຢ່າງນີ້, ມີປົກກະຕິປະພຶດກະທຳອັນໃດອັນໃດທີ່ທຸດຈະລິດຢ່າງນີ້. ການຖືກກ່າວຢ່າງນີ້ເປັນການຖືກທວງໜີ້. ເຂົາຈະໄປຢູ່ປ່າກໍຕາມ, ຢູ່ໂຄນໄມ້ກໍຕາມ, ຢູ່ເຮືອນວ່າງກໍຕາມ, ອະກຸສົນວິຕົກອັນລາມົກ ປະກອບຢູ່ດ້ວຍຄວາມຮ້ອນໃຈ ຍ່ອມເກີດຂຶ້ນກຸ້ມລຸມຈິດໃຈເຂົາ. ຜູ້ທີ່ປະພຶດກາຍ ວາຈາ ໃຈທີ່ບໍ່ຖືກຕ້ອງແລ້ວ, ຈະໄປຢູ່ປ່າກໍຕາມ, ຈະໄປຢູ່ໂຄນໄມ້ກໍຕາມ, ຈະໄປຢູ່ເຮືອນວ່າງກໍຕາມ, ອະກຸສົນວິຕົກກໍຄືການຄິດເຖິງອະກຸສົນທີ່ເຂົາກະທຳນັ້ນນະ, ອັນປະກອບຢູ່ດ້ວຍຄວາມຮ້ອນໃຈ ຍ່ອມເກີດຂຶ້ນກຸ້ມລຸມຈິດໃຈເຂົາ. ຕົວຢ່າງເຊັ່ນ ຄົນທີ່ໄປຂ້າຄົນ, ເຂົາຊິໄປຢູ່ໃສກໍຕາມ, ອະກຸສົນວິຕົກກໍຄືການຄິດເຖິງການກະທຳທີ່ເຂົາໄປຂ້ານັ້ນນະ, ກໍຈະເກີດຂຶ້ນກຸ້ມລຸມຈິດໃຈເຂົານະ, ເປັນເຫດໃຫ້ເຂົາເກີດຄວາມຮ້ອນໃຈ. ເຮົາກ່າວອາການຢ່າງນີ້ວ່າເປັນການຖືກຕິດຕາມເພື່ອທວງໜີ້. ເຈົ້າຈະໄປຢູ່ປ່າກໍຕາມ, ຢູ່ໂຄນໄມ້ກໍຕາມ, ຢູ່ເຮືອນວ່າງກໍຕາມ, ອະກຸສົນວິຕົກຄືການຄິດເຖິງອະກຸສົນທີ່ເຈົ້າກະທຳ ກໍຈະເກີດຂຶ້ນກຸ້ມລຸມຈິດໃຈ. ອາການຢ່າງນີ້ກະຊື່ວ່າເປັນການຖືກຕິດຕາມເພື່ອທວງໜີ້. ພິກຂຸທັງຫຼາຍ, ຄົນຈົນຊະນິດນີ້ ຄັນປະພຶດກາຍທຸດຈະລິດ, ວະຈີທຸດຈະລິດ, ມະໂນທຸດຈະລິດແລ້ວ, ພາຍຫຼັງແຕ່ການຕາຍ ເພາະການທຳລາຍແຫ່ງກາຍ, ຍ່ອມຖືກຈອງຈຳຢູ່ໃນນະລົກແດ່, ຍ່ອມຖືກຈອງຈຳຢູ່ໃນກຳເນີດເດຍລັດສານແດ່. ແມ່ນບໍ່? ຜົນສຸດທ້າຍເຂົາກໍຈະຖືກຈອງຈຳຢູ່ໃນນະລົກ, ເຂົາກໍຈະຖືກຈອງຈຳຢູ່ໃນກຳເນີດເດຍລັດສານ, ເພາະວ່າການປະພຶດກາຍທຸດຈະລິດ, ວະຈີທຸດຈະລິດ ແລະ ມະໂນທຸດຈະລິດ ຫຼືເອີ້ນວ່າ ປະພຶດອະກຸສົນກຳມະບົດທັງ 10 ປະການເຫຼົ່ານີ້ ເປັນເຫດໃຫ້ນະລົກປາກົດຂຶ້ນ, ກຳເນີດເດຍລັດສານປາກົດຂຶ້ນ ແລະ ເປດວິໄສປາກົດຂຶ້ນ, ຫຼືວ່າ ທຸກຄະຕິໃດໆ, ທາງໄປທີ່ມີແຕ່ຄວາມທຸກໃດໆກໍຕາມ, ແມ່ນອື່ນອີກກໍຈະມີຂຶ້ນ. ບຸກຄົນຜູ້ທີ່ເຂົາປະກອບດ້ວຍທຳ 10 ປະການເຫຼົ່ານີ້, ກ່າວຄື ກາຍບໍ່ສະອາດສາມຢ່າງ, ວາຈາບໍ່ສະອາດສີ່ຢ່າງ, ໃຈບໍ່ສະອາດສາມຢ່າງ, ຍ່ອມເປັນເໝືອນບຸກຄົນຜູ້ຖືກນຳໂຕໄປເກັບໄວ້ໃນນະລົກ. ພຸດທະອົງກ່າວວ່າ ເຮົາບໍ່ເບິ່ງເຫັນການຈອງຈຳອື່ນແມ່ນຢ່າງດຽວ ທີ່ທາລຸນຢ່າງນີ້, ເຈັບປວດຢ່າງນີ້, ເປັນອັນຕະລາຍຢ່າງນີ້ ຕໍ່ການບັນລຸໂຍຄະເຂມະທຳ, ອັນບໍ່ມີທຳອື່ນຍິ່ງກວ່າ, ເໝືອນການຖືກຈອງຈຳໃນນະລົກ ຫຼື ໃນກຳເນີດເດຍລັດສານຢ່າງນີ້. ຖ້າເຮົາຈະປຽບທຽບຄວາມທຸກໃນມະນຸດ, ຮູ້ຈັກຮອກເນາະ, ຖືກແທງດ້ວຍຮອກ ມື້ລະ 300 ເຫຼັ້ມ, ຕອນເຊົ້າ 100 ເຫຼັ້ມ, ຕອນສວຍ 100 ເຫຼັ້ມ, ຕອນແລງ 100 ເຫຼັ້ມ, ຕະຫຼອດ 100 ປີ. ນະ, ຍົກຄວາມຕາຍອອກໄປ, ເອົາແຕ່ຄວາມທຸກທີ່ເກີດຂຶ້ນຈາກການຖືກແທງດ້ວຍຮອກ, ມັນຊິສ່ຳໃດ? ຄົງຈະນັບປະມານບໍ່ໄດ້ເລີຍແມ່ນບໍ່? ຄວາມທຸກທີ່ເກີດຂຶ້ນຈາກການຖືກຮອກແທງ. ນະ, ແຕ່ຄວາມທຸກພຽງເທົ່ານີ້, ຖ້າທຽບກັບຄວາມທຸກໃນນະລົກ, ເໝືອນກ້ອນກວດຫ້າຫົກກ້ອນ, ປຽບທຽບກັບພູເຂົາຫີນທັງໜ່ວຍ. ເບິ່ງດູ ມັນຊິປຽບທຽບກັນໄດ້ຫຼືບໍ່? ບໍ່ໄດ້ເລີຍ. ພູເຂົາຫີນທັງໜ່ວຍກັບກ້ອນກວດຫ້າຫົກກ້ອນ. ເພາະໃນນະລົກນັ້ນນະ ຈະໄດ້ຮັບແຕ່ທຸກໂດຍສ່ວນດຽວໄດ໋. ຕາ ຫູ ດັງ ລີ້ນ ກາຍ ໃຈ ຍັງມີຢູ່, ແຕ່ຈະໄດ້ເຫັນ, ຈະໄດ້ຍິນ, ຈະໄດ້ກິ່ນ, ຈະໄດ້ລົດ, ຈະໄດ້ການສຳຜັດທາງຜິວກາຍທີ່ບໍ່ໜ້າປາດຖະໜາ, ບໍ່ໜ້າຮັກໃຄ່, ບໍ່ໜ້າພໍໃຈຢ່າງດຽວ. ຖ້າເຮົາມາເກີດເປັນສັດເດຍລັດສານກະ ໃນຄວາມເປັນສັດເດຍລັດສານ, ພຸດທະອົງບອກວ່າບໍ່ມີການປະພຶດທຳ, ບໍ່ມີການປະພຶດສະຫງົບ, ບໍ່ມີການປະພຶດສະໝ່ຳສະເໝີ, ບໍ່ມີການສ້າງກຸສົນ, ບໍ່ມີການທຳບຸນ. ເດຍລັດສານມີແຕ່ການຂ້າກັນ, ມີແຕ່ການກັດກິນກັນ. ເພາະສະນັ້ນແນ ເຮົາຄວນສ້າງຊັບອັນເປັນຊັບພາຍໃນ ຫຼື ເອີ້ນວ່າອະລິຍະຊັບ ໃຫ້ເກີດມີໃນຕົນ, ກ່າວຄື ສັດທາ, ຫິລິ, ໂອດຕັບປະ, ວິລິຍະ ແລະ ປັນຍາ. ສິ່ງເຫຼົ່ານີ້ຄວນສ້າງໃຫ້ມີໃນຕົນ. ເພາະຖ້າເຮົາບໍ່ມີສັດທາ, ເຮົາບໍ່ມີຫິລິ, ບໍ່ມີໂອດຕັບປະ, ບໍ່ມີວິລິຍະ ແລະ ບໍ່ມີປັນຍາໃນກຸສົນທຳທັງຫຼາຍ, ກໍເທົ່າກັບວ່າເຮົາເປັນຄົນຈົນເຂັນໃຈ, ໄຮ້ຊັບສົມບັດໃນອະລິຍະວິໄນ. ເມື່ອເຮົາເປັນຄົນຈົນເຂັນໃຈ, ໄຮ້ຊັບສົມບັດໃນອະລິຍະວິໄນແລ້ວ, ກໍຈະເປັນເຫດໃຫ້ປະພຶດກາຍ, ວາຈາ, ໃຈທີ່ບໍ່ຖືກຕ້ອງ. ຜົນສຸດທ້າຍກໍຈະຖືກຈອງຈຳໃນນະລົກ ຫຼື ໃນກຳເນີດເດຍລັດສານ. ມີຜູ້ໃດແດ່ປາດຖະໜາຢາກຈະເຂົ້າເຖິງຄວາມເປັນສັດນະລົກ? ຄົງຈະບໍ່ມີ. ມີຜູ້ໃດແດ່ປາດຖະໜາເຂົ້າເຖິງຄວາມເປັນສັດເດຍລັດສານ? ກໍຄົງຈະບໍ່ມີແມ່ນບໍ່? ເພາະສະນັ້ນ ເຮົາກໍຄວນທີ່ຈະສ້າງເຫດທີ່ຈະເປັນໄປເພື່ອສຸຄະຕິ, ບໍ່ຄວນສ້າງເຫດທີ່ຈະເປັນໄປເພື່ອທຸກຄະຕິ. ເພາະວ່າຖ້າເຮົາເຂົ້າເຖິງຄວາມເປັນສັດນະລົກ ຫຼື ກຳເນີດເດຍລັດສານແລ້ວ, ໂອກາດທີ່ຈະໄດ້ຄວາມເປັນມະນຸດນັ້ນຍາກ. ເໝືອນທີ່ພຸດທະອົງຕັດແກ່ພິກຂຸທັງຫຼາຍ, ປຽບເໝືອນບຸລຸດຖິ້ມແອ້ທີ່ມີຮູເຈາະຮູດຽວລົງໄປໃນມະຫາສະໝຸດ. ແອກນັ້ນຖືກລົມຕາເວັນອອກພັດໄປທາງທິດຕາເວັນຕົກ, ຖືກລົມຕາເວັນຕົກພັດໄປທາງທິດຕາເວັນອອກ, ຖືກລົມທິດເໜືອພັດໄປທາງທິດໃຕ້, ຖືກລົມທິດໃຕ້ພັດໄປທາງທິດເໜືອ. ມີເຕົ່າຕາບອດຢູ່ໃນມະຫາສະໝຸດນັ້ນ ລ່ວງໄປ 100 ປີຈຶ່ງຈະຜຸດຂຶ້ນຄັ້ງໜຶ່ງ. ພຸດທະອົງຈຶ່ງຖາມພິກຂຸທັງຫຼາຍຢ່າງນີ້ວ່າ, ພວກເຈົ້າຈະສຳຄັນຄວາມຂໍ້ນັ້ນວ່າຢ່າງໃດໜໍ? ເຕົ່າຕາບອດຕົວນັ້ນທີ່ 100 ປີຜຸດຂຶ້ນຄັ້ງໜຶ່ງນັ້ນ ຈະເອົາຄໍຊຸບເຂົ້າທີ່ແອກເຊິ່ງມີຢູ່ພຽງຮູດຽວນັ້ນໄດ້ຫຼືບໍ່? ພິກຂຸທັງຫຼາຍກໍຕອບວ່າ, ຂໍ້ນັ້ນເປັນໄປບໍ່ໄດ້ເລີຍຂ້ານ້ອຍ. ຂ້າແຕ່ພະອົງຜູ້ຈະເລີນ, ຖ້າຈະເປັນໄປໄດ້ແນ່ ໃນບາງຄັ້ງບາງຄາວ ກໍໂດຍການລ່ວງໄລຍະການນານແນ່ນອນ. ພຸດທະອົງຈຶ່ງຕັດຕໍ່ໄປວ່າ, ພິກຂຸທັງຫຼາຍ, ເຕົ່າຕາບອດໂຕນັ້ນຈະເອົາຄໍຊຸບເຂົ້າທີ່ແອກເຊິ່ງມີຮູດຽວນັ້ນໄດ້, ຫຍັງຈະໄວກວ່າ? ເຮົາກ່າວຄວາມເປັນມະນຸດທີ່ຄົນພານຜູ້ໄປສູ່ວິນິບາດຄັ້ງໜຶ່ງແລ້ວ ຈະໄດ້ຫຍັງຍາກກວ່ານີ້? ເຕົ່າຕາບອດນັ້ນນະ ທີ່ມັນຈະຜຸດຂຶ້ນມາ 100 ປີຜຸດຂຶ້ນຄັ້ງໜຶ່ງ ແລ້ວຈະພົບກັບບັ້ງໄມ້ໄຜ່ ເອົາຫົວຊຸບເຂົ້າໄປ ຫຍັງຈະໄວກວ່າ? ໄວກວ່າຄົນພານທີ່ປະພຶດກາຍບໍ່ຖືກຕ້ອງ, ວາຈາບໍ່ຖືກຕ້ອງ, ໃຈບໍ່ຖືກຕ້ອງ ແລ້ວເຂົາເຂົ້າເຖິງຄວາມເປັນສັດນະລົກ, ກຳເນີດເດຍລະສານ, ເປດວິໄສ ແລ້ວຈະໄດ້ຄວາມເປັນມະນຸດນະຍາກກວ່າ. ຂໍ້ນັ້ນເພາະເຫດໃດ? ເພາະໃນໂຕຄົນພານນີ້ບໍ່ມີການປະພຶດທຳ, ບໍ່ມີການປະພຶດສະຫງົບ, ບໍ່ມີການທຳກຸສົນ, ບໍ່ມີການທຳບຸນ, ມີແຕ່ການກິນກັນເອງ, ມີແຕ່ການບຽດບຽນຜູ້ທີ່ອ່ອນແອກວ່າ. ທັງໝົດທັງມວນນີ້ເກີດຂຶ້ນກໍເພາະເປັນຜູ້ທີ່ບໍ່ມີສັດທາ, ບໍ່ມີຫິລິ ຄືຄວາມລະອາຍ, ບໍ່ມີໂອດຕັບປະ ຄືຄວາມຢ້ານກົວ, ບໍ່ມີວິລິຍະ ຄືຄວາມພຽນ ແລະ ບໍ່ມີປັນຍາໃນກຸສົນທຳທັງຫຼາຍ ຫຼືເອີ້ນວ່າເປັນຄົນຈົນເຂັນໃຈ, ໄຮ້ຊັບສົມບັດໃນອະລິຍະວິໄນ. ເພາະສະນັ້ນເຮົາຄວນສ້າງສັດທາໃຫ້ເກີດຂຶ້ນ, ຄວນສ້າງຫິລິ, ໂອດຕັບປະ ແລະ ປັນຍາໃນກຸສົນທຳທັງຫຼາຍ ຫຼືເອີ້ນວ່າຊັບອັນເປັນພາຍໃນ ຫຼືຊັບທີ່ປະເສີດກໍຄືອະລິຍະຊັບ. ເພາະບໍ່ສະນັ້ນເຮົາກໍຈະປະພຶດກາຍບໍ່ຖືກຕ້ອງ, ວາຈາບໍ່ຖືກຕ້ອງ, ໃຈບໍ່ຖືກຕ້ອງ, ຜົນທີ່ສຸດກໍຈະເຂົ້າເຖິງຄວາມເປັນສັດນະລົກ. ທຸກບໍ່ວ່ານັ້ນ? ທຸກທີ່ສຸດ. ພຸດທະອົງບອກວ່າເຮົາບໍ່ເບິ່ງເຫັນການຈອງຈຳຢ່າງອື່ນ ທີ່ທາລຸນຢ່າງນີ້, ເຈັບປວດຢ່າງນີ້, ເປັນອັນຕະລາຍຢ່າງນີ້ ເໝືອນການຖືກຈອງຈຳໃນນະລົກ ຫຼືໃນກຳເນີດເດຍລະສານ. ຊັບຄືສັດທາໃນທີ່ນີ້ກໍຊີ້ໄປທີ່ປັນຍາການຕັດສະຮູ້ຂອງພະຜູ້ມີພະພາກເຈົ້າ. ເປັນຜູ້ມີສັດທາກໍຄືເຊື່ອ. ປັນຍາເຄື່ອງຕັດສະຮູ້ຂອງຕະຖາຄົດກໍຄືເຊື່ອໃນພຸດທະຄຸນ, ຄຸນຂອງພະພຸດທະເຈົ້ານັ້ນເອງ ວ່າແມ່ນເພາະເຫດຢ່າງນີ້ຢ່າງນີ້ ພະຜູ້ມີພະພາກພະອົງນັ້ນເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ, ເປັນຜູ້ສົມບູນດ້ວຍວິດຊາ ແລະ ຈະລະນະ, ສະເດັດໄປດີແລ້ວ, ຮູ້ແຈ້ງໂລກ, ເປັນສາລະຖີຝຶກຄົນທີ່ຄວນຝຶກ, ບໍ່ມີຜູ້ໃດຍິ່ງກວ່າ, ເປັນຄູຜູ້ສອນຂອງເທວະດາ ແລະ ມະນຸດທັງຫຼາຍ, ເປັນຜູ້ເບີກບານແລ້ວ, ເປັນຜູ້ຈຳແນກທຳອອກສັ່ງສອນສັດ. ອັນນີ້ກໍຄືຊັບຄືສັດທາ. ສ່ວນຊັບຄືຫິລິເປັນຢ່າງໃດ? ຫິລິໝາຍເຖິງຄວາມເປັນຜູ້ມີຄວາມລະອາຍ. ຄວາມລະອາຍ, ລະອາຍຕໍ່ຫຍັງ? ລະອາຍຕໍ່ກາຍທຸດຈະລິດ, ລະອາຍຕໍ່ວະຈີທຸດຈະລິດ, ລະອາຍຕໍ່ມະໂນທຸດຈະລິດ. ລະອາຍຕໍ່ການຖືກຕ້ອງອະກຸສົນທຳອັນເປັນບາບ. ນີ້ຮຽກວ່າຊັບຄືຫິລິ, ກໍຄືຄວາມລະອາຍຕໍ່ບາບອະກຸສົນທຳນັ້ນເອງ. ກໍຊັບຄືໂອດຕັບປະເປັນຢ່າງໃດ? ໂອດຕັບປະໝາຍເຖິງຄວາມສະດຸ້ງ, ຄວາມຢ້ານ. ສະດຸ້ງຢ້ານຕໍ່ຫຍັງ? ຕໍ່ການກະທຳທີ່ເປັນອະກຸສົນ ຫຼືສະດຸ້ງຢ້ານຕໍ່ການຖືກຕ້ອງອະກຸສົນທຳອັນເປັນບາບ. ອັນນີ້ຮຽກວ່າຊັບຄືໂອດຕັບປະ. ສ່ວນວິລິຍະກໍຈະຊີ້ໄປທີ່ສຳມະປະທານສີ່, ຍັງຄວາມພໍໃຈໃຫ້ເກີດຂຶ້ນ, ພະຍາຍາມປາລົບຄວາມພຽນ, ປະຄອງຈິດ, ຕັ້ງຈິດໄວ້ ເພື່ອບາບອະກຸສົນທຳທີ່ຍັງບໍ່ເກີດ ບໍ່ໃຫ້ເກີດ. ຍ່ອມຍັງຄວາມພໍໃຈໃຫ້ເກີດຂຶ້ນ, ຍ່ອມພະຍາຍາມປາລົບຄວາມພຽນ, ປະຄອງຈິດ, ຍັງຈິດໄວ້ ເພື່ອບາບອະກຸສົນທຳທີ່ເກີດຂຶ້ນແລ້ວໃຫ້ລະໄປ. ຍ່ອມຍັງຄວາມພໍໃຈໃຫ້ເກີດຂຶ້ນ, ຍ່ອມພະຍາຍາມປາລົບຄວາມພຽນ, ປະຄອງຈິດ, ຕັ້ງຈິດໄວ້ ເພື່ອກຸສົນທຳທີ່ຍັງບໍ່ເກີດໃຫ້ເກີດຂຶ້ນ. ຍ່ອມຍັງຄວາມພໍໃຈໃຫ້ເກີດຂຶ້ນ, ຍ່ອມພະຍາຍາມປາລົບຄວາມພຽນ, ປະຄອງຈິດ, ຕັ້ງຈິດໄວ້ ເພື່ອກຸສົນທຳທີ່ເກີດຂຶ້ນແລ້ວໃຫ້ຕັ້ງຢູ່, ບໍ່ເລືອນຫາຍ, ໃຫ້ມີຍິ່ງໆຂຶ້ນ, ໃຫ້ໄພບູນ, ໃຫ້ຈະເລີນ ແລະ ໃຫ້ບໍລິບູນ. ລັກສະນະເຊັ່ນນີ້ເອີ້ນວ່າຄວາມພຽນ. ບາບອະກຸສົນທີ່ຍັງບໍ່ເກີດ, ລະວັງຢ່າໃຫ້ມັນເກີດຂຶ້ນ. ຫຼືຖ້າມັນເກີດຂຶ້ນມາແລ້ວ, ພຽນລະໄປ. ກຸສົນທີ່ຍັງບໍ່ເກີດ, ເຮັດໃຫ້ເກີດຂຶ້ນ. ກຸສົນທີ່ເກີດຂຶ້ນແລ້ວ, ເຮັດໃຫ້ ຈະເລີນ, ເຮັດໃຫ້ຕັ້ງຢູ່, ບໍ່ເລື່ອນຫາຍ, ໃຫ້ມີຍິ່ງໆຂຶ້ນ, ໃຫ້ໄພບູນ, ໃຫ້ຈະເລີນ, ໃຫ້ບໍລິບູນ. ແລ້ວກໍເປັນຜູ້ມີປັນຍາໃນກຸສົນທຳທັງຫຼາຍ, ຮູ້ວ່າອັນໃດເປັນກຸສົນ, ອັນໃດເປັນອະກຸສົນ ເປັນຕົ້ນກໍໄດ້. ຫຼືໃນອະລິຍະສັບ ພຸດທະອົງກໍຊີ້ໄປທີ່ເປັນຜູ້ມີປັນຍາ, ປະກອບດ້ວຍປັນຍາທີ່ກຳນົດຮູ້ຄວາມເກີດ ແລະ ຄວາມດັບ ອັນເປັນອະລິຍະ, ເປັນປັນຍາທີ່ຈະເຈາະແທງກິເລດ, ເປັນປັນຍາທີ່ຈະເຮັດໃຫ້ທຸກນັ້ນສິ້ນໄປໂດຍຖືກຕ້ອງ. ເພາະສະນັ້ນ ເຮົາຄວນແທ້ທີ່ຈະສ້າງສັດທາ, ຫິລິ, ໂອດຕັບປະ, ວິລິຍະ, ປັນຍາໃນກຸສົນທຳທັງຫຼາຍ ໃຫ້ເກີດມີໃນຕົນ ຫຼືເອີ້ນວ່າ ຊັບທີ່ເປັນພາຍໃນ ຫຼືອະລິຍະຊັບ, ຈຶ່ງຈະບໍ່ເປັນຄົນຈົນເຂັນໃຈໃຫ້ຊັບສົມບັດໃນອະລິຍະວິໄນ. ຖ້າເຮົາມີກຸສົນທຳທັງຫຼາຍນະ ຫຼືວ່າເປັນຜູ້ມີກາຍໄດ້ອົບຮົມ, ມີສິນໄດ້ອົບຮົມ, ມີຈິດໄດ້ອົບຮົມ, ມີປັນຍາໄດ້ອົບຮົມ, ມີຄຸນຄວາມດີຫຼາຍ, ເປັນຜູ້ມີຈິດໃຈກວ້າງຂວາງ ແລະກະມີປົກກະຕິຢູ່ດ້ວຍທຳ, ກຳໜ້ອຍດຽວທີ່ກະທຳກະຈະບໍ່ນຳໄປນະລົກ, ເວັ້ນແຕ່ອະນັນຕະລິຍະກຳໄດ໋. ຖ້າເປັນກຳໜັກແລ້ວກະຕ້ອງໄດ້ໄປສະຖານດຽວນະ. ເວັ້ນຈາກອະນັນຕະລິຍະກຳ ກະກຳໜ້ອຍດຽວທີ່ກະທຳກະຈະບໍ່ສົ່ງຜົນຫຼາຍ. ເປັນທິດຖະທຳເວທະນີຍະກຳ ສົ່ງຜົນໃນພົບປັດຈຸບັນ, ບໍ່ປາກົດຜົນຫຼາຍຕໍ່ໄປເລີຍ, ເວັ້ນໄວ້ແຕ່ອະນັນຕະລິຍະກຳ ກໍຄືກຳໜັກ. ຂ້າມານດາ, ຂ້າບິດາ, ຂ້າພະອະລະຫັນ, ເຮັດພະຜູ້ມີພະພາກໃຫ້ຊ້ຳເລືອດ, ເຮັດສົງໃຫ້ແຕກແຍກກັນ. ແຕ່ຖ້າເຮົາເປັນຜູ້ມີກາຍບໍ່ໄດ້ຮັບການອົບຮົມ, ມີສິນບໍ່ໄດ້ຮັບການອົບຮົມ, ມີຈິດບໍ່ໄດ້ຮັບການອົບຮົມ, ມີປັນຍາບໍ່ໄດ້ຮັບການອົບຮົມ, ມີຄຸນງາມຄວາມດີໜ້ອຍ, ເປັນຜູ້ມີໃຈຄັບແຄ້ນ, ມີໃຈຫຍາບ, ໃຈຕ່ຳຊາມ ແລະກໍເປັນຜູ້ມີປົກກະຕິຢູ່ດ້ວຍທຸກເພາະເຫດເລັກນ້ອຍ, ກຳໜ້ອຍດຽວກໍຈະສາມາດນຳໄປນະລົກ. ກໍປຽບເໝືອນເປັນຄົນຈົນ, ເປັນຄົນເຂັນໃຈ, ບໍ່ມີຊັບສົມບັດໃນອະລິຍະວິໄນ. ເພາະສະນັ້ນ ສິ່ງທີ່ເຮົາຄວນສ້າງໃຫ້ມີໃນຕົນກໍຄື ສັດທາ ຄືຄວາມເຊື່ອ, ເຊື່ອໃນຕະຖາຄົດ, ເຊື່ອໃນພະຜູ້ມີພະພາກ. ມີຫິລິ ຄືຄວາມລະອາຍຕໍ່ບາບອະກຸສົນ, ມີໂອດຕັບປະ ຄືຄວາມສະດຸ້ງຢ້ານ, ຄວາມຢ້ານກົວຕໍ່ບາບອະກຸສົນ, ມີວິລິຍະ ຄືຄວາມພຽນ ໃນການທີ່ຈະລະວັງ, ໃນການທີ່ຈະລະອະກຸສົນທຳອັນເປັນບາບ, ໃນການທີ່ຈະຈະເລີນ ເຮັດໃຫ້ມີຂຶ້ນ ແລະກະເຮັດໃຫ້ຈະເລີນໃນກຸສົນ, ແລ້ວກໍມີປັນຍາໃນກຸສົນທຳທັງຫຼາຍ, ຈຶ່ງຈະເປັນຜູ້ບໍ່ຈົນ, ບໍ່ເຂັນໃຈ, ບໍ່ໄຮ້ຊັບສົມບັດໃນອະລິຍະວິໄນ. ເພາະຖ້າເຮົາບໍ່ມີສິ່ງເຫຼົ່ານີ້ແລ້ວກະເປັນເຫດໃຫ້ປະພຶດກາຍວາຈາໃຈທີ່ບໍ່ຖືກຕ້ອງ, ຜົນສຸດທ້າຍກະເຂົ້າເຖິງນະລົກ. ແລ້ວເຂົ້າເຖິງຄວາມເປັນສັດນະລົກ ຫຼືກຳເນີດເດຍລະສານໄປແລ້ວ ຈະໄດ້ຄວາມເປັນມະນຸດກະຍາກເໝືອນທີ່ກ່າວໄປ. ແຕ່ຖ້າມາສູ່ຄວາມເປັນມະນຸດໃນການບາງຄັ້ງບາງຄາວ, ໂດຍໄລຍະການນານກະຈະເກີດໃນຕະກູນທີ່ຕ່ຳ, ຄືຕະກູນຄົນຈັນທານ ຫຼືຕະກູນຄົນຈັກສານ ຫຼືຕະກູນຊ່າງເຮັດລົດ ຫຼືຕະກູນຄົນເທຂີ້ເຫຍື້ອ. ອັນເປັນສະກຸນຄົນຈົນ, ມີເຂົ້າ ແລະ ນ້ຳອາຫານໜ້ອຍ, ມີຊີວິດເປັນໄປລຳບາກ, ເຊິ່ງເປັນສະກຸນທີ່ຈະໄດ້ຂອງກິນ ແລະ ເຄື່ອງນຸ່ງຫົ່ມຝືດເຄືອງ, ແລະ ເຂົາກໍຈະເປັນຄົນທີ່ມີຜິວພັນບໍ່ງາມ, ໜ້າກຽດຊັງ, ມີຮູບຮ່າງທີ່ເຕ້ຍ, ມີໂລກຫຼາຍ, ເປັນຄົນຕາບອດ, ເປັນຄົນງ່ອຍ ຫຼືເປັນຄົນພິການ, ເປັນຄົນອ່ອນເພຍ, ບາງຄົນກໍບໍ່ຄ່ອຍມີແຮງຫັ້ນນະ, ບໍ່ໄດ້ເຂົ້າ, ນ້ຳ, ຜ້າ, ຍານ, ດອກໄມ້, ຂອງຫອມ, ເຄື່ອງລູບຖາ, ທີ່ນອນ, ທີ່ຢູ່ອາໄສ ແລະ ເຄື່ອງຕາມປະທີບ. ສ່ຳບໍ່ໜຳ ຖ້າເຂົາປະພຶດກາຍທຸດຈະລິດ, ວະຈີທຸດຈະລິດ ແລະ ມະໂນທຸດຈະລິດອີກ, ເມື່ອຕາຍໄປກໍຈະເຂົ້າເຖິງອະບາຍ, ທຸຄະຕິ, ວິນິບາດ, ນະລົກ. ບໍ່ແມ່ນວ່າເກີດເປັນຄົນຈົນ, ເປັນສະກຸນຕ່ຳ ແລ້ວກໍຈະຕ້ອງໄປທາງຕ່ຳຢ່າງດຽວ ກໍບໍ່ແມ່ນ, ແມ່ນບໍ່? ບໍ່ວ່າເຈົ້າຈະເກີດໃນສະກຸນໃດ ກໍຈະສາມາດເຮັດນິບພານໃຫ້ແຈ້ງໄດ້. ພຽງແຕ່ປະພຶດອະລິຍະມັກມີອົງແປດ, ເຈົ້າຈະເກີດໃນຕະກຸນສູງ ຫຼື ຕະກຸນຕ່ຳ, ຖ້າເຈົ້າປະພຶດບໍ່ດີທາງກາຍ ທາງວາຈາ ທາງໃຈ, ຜົນກໍຈະເກີດຂຶ້ນບໍ່ດີ. ບໍ່ວ່າຈະເກີດໃນຕະກຸນສູງ ຫຼື ຕະກຸນຕ່ຳ, ຖ້າປະພຶດຄວາມດີທາງກາຍ ທາງວາຈາ ທາງໃຈ, ຜົນກໍຈະເກີດຂຶ້ນມາດີ. ບໍ່ວ່າຈະເກີດໃນຕະກຸນສູງ ຫຼື ຕະກຸນຕ່ຳ, ຖ້າປະພຶດອະລິຍະອັດຖັງກິກຂະມັກ, ກໍຄືປະຕິບັດຂໍ້ປະຕິບັດທີ່ເປັນໄປເພື່ອຄວາມດັບສິ້ນທຸກ, ກໍຈະເຖິງຄວາມດັບສິ້ນທຸກ. ຢູ່ທີ່ການກະທຳ, ເພາະສັດໂລກເປັນໄປຕາມກຳ. ກຳໝາຍເຖິງການກະທຳທາງກາຍ, ທາງວາຈາ, ທາງໃຈ ທີ່ມີຄວາມຕັ້ງໃຈ ຫຼື ເອີ້ນວ່າເຈດຕະນາ. ພຸດທະອົງກ່າວເຊິ່ງເຈດຕະນາວ່າເປັນກຳເດ້. ເຈດຕະນາໝາຍເຖິງຄວາມຕັ້ງໃຈ ຫຼື ຄວາມຈົງໃຈ ຫຼື ຄວາມມຸ່ງໝາຍ. ຖ້າເຈົ້າຕັ້ງໃຈໄວ້ດີ, ຕັ້ງໃຈໄວ້ຖືກຕ້ອງ, ການກະທຳທາງກາຍ, ທາງວາຈາ, ທາງໃຈກໍຖືກຕ້ອງ. ຖ້າຕັ້ງໃຈໄວ້ຜິດແລ້ວ, ການກະທຳທາງກາຍ, ທາງວາຈາ, ທາງໃຈກໍຈະຜິດຕາມ. ຜົນທີ່ເກີດຂຶ້ນກໍຈະຕາມການກະທຳນັ້ນໆ. ເພາະສະນັ້ນ ເຮົາຄວນແທ້ທີ່ຈະເປັນຜູ້ມີສັດທາ, ມີຫິລິ, ມີໂອດຕັບປະ, ມີວິລິຍະ, ມີປັນຍາໃນກຸສົນທຳທັງຫຼາຍ. ຢ່າເປັນຄົນຈົນເຂັນໃຈໄຮ້ຊັບສົມບັດໃນອະລິຍະວິໄນເລີຍ. ບໍ່ສະນັ້ນ ເຮົາຈະເປັນຜູ້ທີ່ຕ້ອງລຳບາກ. ນີ້ກໍເປັນທຳມະນະ ທີ່ກ່ຽວກັບເລື່ອງຂອງຄົນຈົນເຂັນໃຈໄຮ້ຊັບສົມບັດ. ກໍຄົງຈະມີພຽງເທົ່ານີ້ນະ ສຳລັບທຳມະໃນວັນນີ້. ອະນຸໂມທະນານຳທຸກຄົນ ທີ່ໄດ້ພາກັນມາກະທຳກິດເນື່ອງດ້ວຍການຟັງ, ກະທຳກິດເນື່ອງດ້ວຍຄວາມເປັນພະຫູສູດ. ກໍຢ່າລືມເອົາໄປໃຄ່ຄວນພິຈາລະນາເພີ່ມຕື່ມໃນທຳມະທີ່ໄດ້ຟັງໄປ, ເປັນເຫດເປັນປັດໄຈໃຫ້ພວກທ່ານທັງຫຼາຍຈະເລີນງອກງາມໃນທຳວິໄນຂອງພະສາສະດາ, ເປັນຜູ້ໄປໃນທາງຈະເລີນຢ່າງດຽວ ບໍ່ໄປທາງເສື່ອມ, ເຖິງແຕ່ຄວາມຈະເລີນຢ່າງດຽວ ບໍ່ເຖິງຄວາມເສື່ອມ. ກໍໃຫ້ມີດວງຕາເຫັນທຳ, ສຳເລັດມັກຜົນນິບພານໃນອະນາຄົດຕະການອັນໃກ້ ໂດຍທົ່ວກັນທຸກທ່ານທຸກຄົນເຖີດ. ກໍຂໍຍຸຕິກັນເອົາໄວ້ແຕ່ພຽງເທົ່ານີ້.